ສະບາຍດີ ມື້ນີ້ຈະມາບອກວິທີຕິດຕັ້ງ USB ເນາະ ເພື່ອໄປລົງວິນໂດ ຫຼືວ່າໄປລົງເຟີຮັດ ຫຼືວ່າໄປອີ່ຫຍັງກໍຕາມເນາະ. ຊັ້ນມື້ນີ້ຈະມາບອກຄືມີສອງວິທີ ເປັນລາຍລະອຽດແຕ່ຕົ້ນຈົນຈົບ ລະອຽດສຸດໆເລີຍເນາະ. ແລ້ວມື້ນີ້ຈະມາບອກເປັນສອງວິທີເລີຍເນາະ ສອງວິທີທີ່ວ່ານິຍົມຫຼາຍທີ່ສຸດເລີຍ. ວິທີທີໜຶ່ງຫັ້ນກໍຄືຕິດຕັ້ງ USB ບູດ ເພື່ອລົງວິນໂດເນາະ XP ວິນໂດ 7 ວິນໂດ 8 ຫຼືວ່າວິນໂດ 10. ຕໍ່ມາວິທີທີສອງ ວິທີທີສອງຫັ້ນກໍຄືຕິດຕັ້ງ USB ISO ໄຟລ໌ເນາະ ເພື່ອລົງວິນໂດ 7 8 10 ສົດໆເນາະ. ຕົວນີ້ຈະເປັນແບບລົງວິນໂດ 10 ຫຼືວ່າວິນໂດ 7 8 ສົດໆເນາະ. ແລ້ວຈະອະທິບາຍໄປພ້ອມໆກັນທັງສອງວິທີເລີຍ. ແລ້ວວິທີທີໜຶ່ງນີ້ກໍຄືຕິດຕັ້ງ USB ບູດ ເພື່ອລົງວິນໂດ XP 7 8 10 ຕົວນີ້ເພື່ອຫຍັງເນາະ? ເພື່ອຫຍັງເນາະ USB ບູດ ຕັ້ງ USB ບູດເພື່ອຫຍັງ? ກໍຄືວິທີຕິດຕັ້ງ USB ບູດນີ້ ເພື່ອໃນກໍລະນີທີ່ຄອມພິວເຕີຂອງທ່ານ ຫຼືວ່າຄອມພິວເຕີຂອງລູກຄ້າ ມັນຕາຍແລ້ວ ມັນດັບຈໍແລ້ວເນາະ ມັນເປີດຂຶ້ນບໍ່ໄດ້ເນາະ. ຕົວນີ້ມັນຈະເປັນແບບເຮົາຕິດຕັ້ງ USB ບູດນີ້ໄປບູດຂຶ້ນມາ ເພື່ອໃຫ້ກູ້ຄືນເອົາຂໍ້ມູນຂອງລູກຄ້າ ຫຼືວ່າຂອງທ່ານເນາະ. ເພາະວ່າລູກຄ້າແຕ່ລະຄົນເນາະ ມັນຈະມີຂໍ້ມູນສຳຄັນຢູ່ໃນຄອມພິວເຕີເນາະ ມີບາງຄົນມັນຕ້ອງການຢາກກູ້ຄືນເອົາຂໍ້ມູນຢູ່ຫັ້ນເນາະ ມານຳໃຊ້. ຊັ້ນເຮົາຕ້ອງໄດ້ຄວນຕິດຕັ້ງ USB ບູດ ເພື່ອລົງວິນໂດໃຫ້ລູກຄ້າເນາະ. ຄື USB ບູດຕົວນີ້ມັນຈະສາມາດລົງໄດ້ທັງຄອມພິວເຕີນຳໃຊ້ວິນໂດ XP ວິນໂດ 7 ວິນໂດ 8 ຫຼືວ່າວິນໂດ 10 ໃຊ້ໄດ້ໝົດຄົບຖ້ວນເລີຍ. ແລ້ວໃນ USB ບູດຕົວນີ້ມັນຕ້ອງໄດ້ກະກຽມອີ່ຫຍັງເນາະ? ມັນຈະໄດ້ກະກຽມ ອັນທີໜຶ່ງນີ້ມັນຈະໄດ້ກະກຽມ USB ຕົວນີ້ເນາະ ມັນຈະຂາດບໍ່ໄດ້ແລ້ວ ມັນຈະຂາດບໍ່ໄດ້ແລ້ວ ມັນຕ້ອງໄດ້ກະກຽມໃຫ້ມັນມີ USB ຕົວນີ້ມັນຕ້ອງໜ້ອຍສຸດຕ້ອງແມ່ນ 8 ກິກຂຶ້ນໄປເນາະ. ຕໍ່ມາເນາະ ຕໍ່ມາຕ້ອງໄດ້ກະກຽມໂປຣແກຣມເນາະ ໂປຣແກຣມ Hiren Boot Hiren Boot ຕົວນີ້ຈະເປັນໂປຣແກຣມທີ່ວ່າເອົາມາບູດຂໍ້ມູນເນາະ ເອົາມາບູດຂໍ້ມູນຂອງຄອມພິວເຕີຫັ້ນໃຫ້ກັບຄືນມາເປັນ ເອົາມາກູ້ຄືນວ່າຊັ້ນຊະເນາະ. ແລ້ວຕໍ່ມາຈະເປັນໂປຣແກຣມຂອງບູດ USB ຕົວນີ້ຈະເປັນໂປຣແກຣມບູດ ແລ້ວກໍຕິດຕັ້ງເປັນ USB ບູດເລີຍ. ຕົວນີ້ຈະເປັນໂປຣແກຣມທີ່ເຮົາໄປຕິດຕັ້ງ USB ຫຼືວ່າບູດ USB. ໂຕຕໍ່ມາຈະເປັນໂຕທີສີ່ເນາະ ກໍຄືຕ້ອງໄດ້ກະກຽມເນາະ ເປັນກົດຂອງວິນໂດເນາະ ກົດຂອງວິນໂດ ຄືວິນໂດ 7 ຫຼືວ່າວິນໂດ 8 ວິນໂດ 10 ຫຼືວ່າວິນໂດ XP ນີ້ ຕ້ອງໄດ້ກະກຽມໃຫ້ຄົບ. ລູກຄ້າຕ້ອງການຢາກໄດ້ໂຕຫຍັງ ເຮົາກໍຕິດຕັ້ງໃຫ້ເພິ່ນເລີຍ. ຕໍ່ມາວິທີທີສອງເນາະ ວິທີທີສອງນີ້ຕິດຕັ້ງ USB ISO ໄຟລ໌ ເພື່ອລົງວິນໂດ 7 8 9 10 ສົດໆນີ້ນະ ເພື່ອເຮັດຫຍັງເນາະ ນຳໃຊ້ຫຍັງເນາະ ນຳໃຊ້ໃນກໍລະນີຫຍັງເນາະຊີ້ນະ. ຕົວນີ້ຕິດຕັ້ງ USB ບູດ ຕິດຕັ້ງ USB ISO ໄຟລ໌ນີ້ ເພື່ອນຳໃຊ້ໃນກໍລະນີທີ່ຄອມຂອງລູກຄ້ານີ້ນະ ຄອມຂອງທ່ານ ຫຼືວ່າຂອງລູກຄ້ານີ້ ມັນຊັກຊ້າ ມັນແລ່ນບໍ່ໄດ້ຊີ້ນະ ແລ່ນຂໍ້ມູນຊັກຊ້າ ແລ້ວກໍລູກຄ້າມັນມີໄວຣັສຫຼາຍເນາະ ຄອມຂອງແຕ່ລະລູກຄ້າມັກຫຼິ້ນເກມບໍ ມັກໃຊ້ງານຫຼາຍເກີນ ກໍເລີຍພາໃຫ້ຄອມຊັກຊ້ານີ້ນະ. ຕົວນີ້ມັນຈະຕິດຕັ້ງ USB ISO ໄຟລ໌ນີ້ເພື່ອໃຊ້ໃນກໍລະນີນັ້ນ ແລ້ວກໍຕິດຕັ້ງ USB ISO ໄຟລ໌ນີ້ຈະເປັນແບບວິນໂດນີ້ນະ ຈະລົງວິນໂດແບບຕິດຕັ້ງ USB ISO ໄຟລ໌ເພື່ອລົງວິນໂດນີ້ ມັນຈະເປັນວິນໂດສົດໆເລີຍເນາະ ມັນຈະບໍ່ມີອີ່ຫຍັງເລີຍເນາະ. ກໍຄືວ່າເຮົາໄປຊື້ຄອມພິວເຕີຢູ່ທີ່ຮ້ານເນາະ ຢູ່ທີ່ຮ້ານບໍ ຢູ່ທີ່ຮ້ານໃຫຍ່ໆ ເນາະ ເປັນຄອມພິວເຕີມາເມີເນາະ ເຂົາຈະຕິດຕັ້ງເປັນແບບວິນໂດ ISO ໄຟລ໌ນີ້ໃຫ້ເຮົາເລີຍ ເພາະວ່າຄອມພິວເຕີນີ້ມັນຈະບໍ່ມີອີ່ຫຍັງເນາະ ຢູ່ໃນມັນຈະມີສົດໆ ມັນຈະບໍ່ມີອີ່ຫຍັງເລີຍ ມັນຈະບາວເນາະ ມັນຈະແລ່ນງ່າຍໄດ້. ຊັ້ນວິທີທີສອງນີ້ຕ້ອງໄດ້ກະກຽມອີ່ຫຍັງເນາະ ຕ້ອງໄດ້ກະກຽມຄື ອັນທີໜຶ່ງ ອັນນັ້ນ USB ເນາະ ຖ້າວ່າຕິດຕັ້ງແບບ USB ນະ ຕ້ອງເອົາ USB ເນາະ ຖ້າວ່າຕິດຕັ້ງແບບ DVD ນີ້ຕ້ອງໄດ້ກະກຽມເອົາແຜ່ນ DVD ນີ້ ເພື່ອຂາດບໍ່ໄດ້ເນາະ ສອງຢ່າງນີ້ຕ້ອງມີຢ່າງໜຶ່ງເນາະ ຈຶ່ງຕິດຕັ້ງໄດ້ເນາະ. ແລ້ວໃນມື້ນີ້ຈະມາບອກວິທີຕິດຕັ້ງເອົາວິທີທີໜຶ່ງນີ້ ຄືວິທີແລກນີ້ເລີຍເນາະ ຄືຕິດຕັ້ງ USB ບູດເພື່ອລົງວິນໂດ XP ເນາະ ຫຼືວ່າ 7 8 10 ນີ້ນະ. ແລ້ວທຳອິດນີ້ເນາະ ຕ້ອງເຂົ້າໄປດາວໂຫຼດທີ່ Hiren Boot ແລ້ວຈະມາບອກອີກຄັ້ງເນາະ ອະທິບາຍອີກຄັ້ງເນາະ ວິທີຕິດຕັ້ງວິນໂດບູດ ວິທີຕິດຕັ້ງ USB ບູດນີ້ ມັນຈະເໝາະສົມໃຫ້ແກ່ນັກຮຽນນັກສຶກສາເນາະ ທີ່ຈະໄປລົງຝຶກຫັດຝຶກງານນີ້ນະ. ແລ້ວຕ້ອງໄດ້ ຕ້ອງໄດ້ຕິດຕັ້ງລະອຽດ ແລ້ວຈຶ່ງໄປລົງຝຶກຫັດຝຶກງານເນາະ ເພື່ອໄດ້ນຳໃຊ້ເນາະ. ແລ້ວທຸກຄົນຖ້າບໍ່ຮູ້ແລ້ວກໍເບິ່ງໄປນຳກັນເລີຍເນາະ. ທຳອິດນີ້ຕ້ອງເຂົ້າໄປດາວໂຫຼດເລີຍເດີ ເຂົ້າໄປດາວໂຫຼດ Hiren Boot ຕໍ່ມາຕ້ອງເຂົ້າໄປບູດ ເຂົ້າໄປດາວໂຫຼດບູດ USB ເນາະ. ແລ້ວລາຍລະອຽດລິງນີ້ແມ່ນຂ້າພະເຈົ້າຈະຖິ້ມຢູ່ເຕີນີ້ເນາະ ເຕີຄລິບນີ້ ແຕ່ລະຄົນເຂົ້າໄປດາວໂຫຼດຕາມເລີຍເນາະ. ແລ້ວມື້ນີ້ຂ້າພະເຈົ້າຈະກະກຽມໄດ້ລິງຄືອອກມາຢູ່ນີ້ເນາະ ອອກມານີ້ກັອບປີ້ເລີຍເນາະ. ໂຕນີ້ຈະເປັນ Hiren Boot ຂອງລິງໜຶ່ງ ລິງສອງເນາະ. ຖ້າດາວໂຫຼດລິງໜຶ່ງບໍ່ໄດ້ກໍຈະດາວໂຫຼດລິງສອງເລີຍເນາະ. ໂອເຄ ເຂົ້າໄປ Google ເລີຍເນາະ Google ເຂົ້າໃໝ່ແລ້ວເນາະ Google ແລ້ວກໍປິກລິງໃສ່ເລີຍເນາະ ວາງລິງໃສ່ ກັອບປີ້ແລ້ວກໍມາວາງໃສ່ເລີຍເນາະ. ມັນຈະອອກມາແບບນີ້ນະ ອອກໜ້າຕາແບບມືດໆແບບນີ້ ອອກໜ້າຕາແບບມືດໆແບບນີ້ເດີເນາະ. ແລ້ວກໍຄລິກໃສ່ລູກສອນທີ່ດາວໂຫຼດນີ້. ໂຕນີ້ມັນຈະເປັນຂອງຂ້າພະເຈົ້າເລີຍເນາະ ເປັນ Google ຂອງຂ້າພະເຈົ້າເລີຍ ມັນຈະບໍ່ມີໄວຣັສເລີຍເນາະ. ເຊື່ອໝັ້ນໄດ້ວ່າຈະບໍ່ມີໄວຣັສເນາະ. ທຸກຄົນເຂົ້າໄປດາວໂຫຼດເລີຍ ຕີລູກສອນດາວໂຫຼດເນາະ. ເພາະວ່າຂ້າພະເຈົ້າໄດ້ດາວໂຫຼດແລ້ວ ຂ້າພະເຈົ້າກໍຈະບໍ່ດາວໂຫຼດໃຫ້ເບິ່ງເດີເນາະ. ມີແຕ່ຕີລູກສອນດາວໂຫຼດແລ້ວມັນຈະອອກມາແບບນີ້ເນາະ. ໂອເຄ ຈະຍົກຕົວຢ່າງໃຫ້ເບິ່ງເດີ ຕີລູກສອນດາວໂຫຼດເນາະ ມັນຈະອອກມາແບບນີ້ ແລ້ວກໍຕີດາວໂຫຼດອີກ ຕີລູກສອນດາວໂຫຼດນະ ເຂົາຈະ still downloading ໃນແບບລໍຖ້າທີ່ມັນດາວໂຫຼດເນາະ. ຄລິກເຂົ້າໄປເລີຍເນາະ. ຕໍ່ມາເຮົາຕ້ອງໄດ້ວາງເອົາຢູ່ນະ ບູດ USB ນີ້ເນາະ. ເອົາກັອບປີ້ໂຕນີ້ໄປວາງໃສ່ Google ອີກເນາະ ເພື່ອດາວໂຫຼດ. ແຕ່ວ່າທຸກຄົນນີ້ຕ້ອງຄລິກເຂົ້າໄປເລີຍເນາະ ຄລິກເຂົ້າໄປແລ້ວກໍມັນຈະອອກມາແບບໜ້າຕາແບບນີ້. ແລ້ວທຸກຄົນມີແຕ່ຕິດໃສ່ນະ ຕິດໃສ່ໜ້ານີ້ ດາວໂຫຼດເລີຍ. ຫຼັງຈາກທີ່ດາວໂຫຼດອອກມາປຶບ ມັນຈະເປັນແບບຮູບຮ່າງແບບນີ້ເນາະ ນະ ມັນຈະເປັນຮູບຮ່າງແບບນີ້. ໂອເຄ ນະ ມັນຈະເປັນໜ້າຕາແບບນີ້ເນາະ. ແລ້ວໂຕນີ້ມັນຈະເປັນ Hiren Boot Hiren Boot ໂຕນີ້ມັນຈະເປັນແບບໄປບູດເອົາຂໍ້ມູນຂອງຢູ່ໃນຄອມພິວເຕີທີ່ມັນດັບຈໍແລ້ວ ມັນແບບມັນຕາຍແລ້ວນະ ເຮົາຕ້ອງໄປບູດເອົາໂຕນັ້ນຂຶ້ນມາ. ໂຕນີ້ມັນຈະເປັນກຣາຟຂອງ CDOS CDOS ໂຕນີ້ນະ. ໂຕນີ້ມັນຈະເປັນໂປຣແກຣມທີ່ວ່າໄປຕິດຕັ້ງ USB ເປັນ ຄືມັນກາຍເປັນ USB ບູດເນາະ. ສະນັ້ນເຮົາຕ້ອງໄດ້ຄລິກເຂົ້າໂຕນີ້ຊະກ່ອນ. ທຳອິດນີ້ຕ້ອງແຕກໄຟຊະກ່ອນເດີເນາະ. ມີຫຼາຍຄົນນັກສຶກສາທີ່ວ່າເຂົ້າປີ 2 ປີ 3 ປີ 4 ກໍຍັງບໍ່ທັນຮູ້ວ່າວິທີແຕກໄຟແຕກແນວໃດຊີ້ນະ. ກໍຕ້ອງນີ້ນະ ຄລິກຂວາ ຄລິກຂວາເທື່ອໜຶ່ງ ຄລິກຂວາເທື່ອໜຶ່ງເນາະ. ໂອເຄ ແຕກເຂົ້າຊະນີ້ແລ້ວກໍຄລິກຂວາເທື່ອໜຶ່ງ ມັນຈະອອກມາແບບນີ້ ແລ້ວແຕກໄຟໃສ່ ແຕກໄຟໃສ່ນີ້ບໍ່ ຫຼືວ່າແຕກໄຟໃສ່ບ່ອນທີ່ເຮົາຕ້ອງການບັນທຶກບໍ່ຊີ້ນະ. ເຮົາກໍແຕກໄຟໃສ່ບ່ອນນີ້ກໍໄດ້ ປົກກະຕິເນາະ ນະ ມັນຈະອອກມາແບບນີ້ຊີ້ນະ. ແລ້ວໂຕນີ້ມັນອອກມາແບບນີ້ແລ້ວ ຕ້ອງຄລິກເຂົ້າໄປໂຕນີ້ເລີຍເນາະ ຄລິກເຂົ້າໂຕນີ້ ແລ້ວມັນຈະມີສີສັນແບບນີ້ ແລ້ວກໍຕິດຕັ້ງໂຕນີ້ເລີຍ ຄລິກຂວາເດີທຸກຄົນເນາະ ຄລິກຂວາເດີເນາະ ຄລິກຂວາເທື່ອໜຶ່ງ ແລ້ວມັນຈະອອກມາແບບນີ້ ແລ້ວກໍ Run as administrator ເນາະ. ໂອເຄ ຄລິກ Yes ເດີ Yes. ແລ້ວມາຮອດຂັ້ນຕອນນີ້ຈະເປັນຂັ້ນຕອນທີ່ວ່າສຳຄັນທີ່ສຸດ ສຳຄັນທີ່ສຸດເລີຍເນາະ. ມີຫຼາຍຄົນເຮັດບໍ່ໄດ້ຊີ້ນະ. ໂຕນີ້ຢ່າລືມກົດໃສ່ນີ້ເດ້ ກົດໃສ່ This ກົດໃສ່ໂຕນີ້. ຕໍ່ມາມາເລືອກເອົາ ບໍ່ທັນມີ USB ເທື່ອເນາະ. ໂອເຄ ແລ້ວໂຕນີ້ຂ້າພະເຈົ້າໄດ້ກະກຽມເອົາ USB ໂຕໜຶ່ງເນາະ ກໍຄືນະ ຂ້າພະເຈົ້າກຳລັງກະກຽມ USB ໂຕໜຶ່ງ. ສຽບ USB ເຂົ້າປຶບເນາະ ມັນຈະເປັນແບບນີ້ເນາະ ນະ ມັນຈະເປັນ USB ແລ້ວ USB ໂຕນີ້ເຂົ້າໄປຕ້ອງເປັນ USB ທີ່ວ່າມັນບໍ່ມີຫຍັງເລີຍເນາະ. ກໍຄືວ່າແຕ່ລະຄົນສາມາດປ່ຽນຊື່ USB ໂຕນີ້ໄດ້. USB ນີ້ເຮົາສາມາດສ້າງຊື່ອອກມືໄດ້ ຄືວ່າ USB boot ຊີ້ບະ ແບບນີ້ເນາະ. ແລ້ວທຸກຄົນຕ້ອງແບບຟໍມັດ ຖ້າມີເອກະສານຫຍັງໆຢູ່ໃນນີ້ເນາະ ຕ້ອງເປັນ USB ແບບບໍ່ມີຫຍັງເລີຍເນາະ. ຖ້າມີແລ້ວທຸກຄົນຕ້ອງຢ່າລືມກົດເຂົ້າຟໍມັດ ແລ້ວກໍກົດເຂົ້າຟໍມັດໂຕນີ້ຕ້ອງເລືອກເອົາເດີເນາະ ຕ້ອງເລືອກເອົາ FAT32 default ໂຕນີ້. FAT32 ໂຕນີ້ມັນຈະສາມາດນຳໃຊ້ໄດ້ທັງຄອມພິວເຕີທີ່ວ່າ NTFS ເນາະ ແລະກະໃຊ້ໄດ້ທັງຄອມພິວເຕີຂອງ exFAT ເນາະ ມັນຈະໃຊ້ໄດ້ທັງສອງຢ່າງເລີຍ. ຊັ້ນເຮົາຕ້ອງໄດ້ກົດເຂົ້າທີ່ FAT32 ໂຕນີ້ ລ້ວກໍຄລິກເຂົ້າສະຕາດ. ໂອເຄ ລໍຖ້ານີ້ແລ່ນປຶບ ສຳເລັດເນາະ ນະ ສຳເລັດເນາະ. ຕອນນີ້ USB ເຮົາມັນຈະສະອາດແລ້ວ ບໍ່ມີຫຍັງເລີຍເນາະ ເຮົາສາມາດຕິດຕັ້ງໄດ້ເລີຍ. ບາດນີ້ເຮົາກໍເຂົ້າໄປເລີຍເນາະ ເຂົ້າໄປທີ່ໄຟລ໌ສະກີແຕັກນະ ເຂົ້າໄປແລ້ວ Administrator Yes ຄລິກເຂົ້າຕົວນີ້ເລີຍເນາະ ດິສຕົວນີ້ ແລ້ວກໍຄລິກເຂົ້ານີ້ນະ ມັນຈະອອກມາແບບນີ້ເນາະ ເປັນ USB. ໂຕເທິງນີ້ມັນຈະເປັນຂອງຮາດດີຂອງອັນຄອມພິວເຕີ ແລ້ວກໍຈະເລືອກເອົາຮາດດີໜຶ່ງຂອງອັນ USB ເນາະ. ແຕ່ລະຄົນ ຖ້າວ່າ USB ຂອງແຕ່ລະຄົນມັນແບບນີ້ນະ ຂ້າພະເຈົ້າມັນຈະໃຊ້ USB ແບບນີ້ນະ ຂ້າພະເຈົ້າມັນຈະໃຊ້ USB 14 ກິບ 14 ກິບນີ້ນະ ແລ້ວມັນຈະອອກແບບນັ້ນ. ຊັ້ນແຕ່ລະຄົນມັນຈະໃຊ້ແນວໃດຫັ້ນນະ ໃຊ້ USB ທີ່ລະດັບ 8 ບໍ່ 9 ບໍ່ ຊີ້ນະ ມັນຈະໄປເລືອກຢູ່ທີ່ນັ້ນນະ. ມັນຈະເປັນ 14 ກິບ ແລ້ວກໍຂ້າພະເຈົ້າຈະກົດເຂົ້າເລີຍ ເລືອກເອົາ ແລ້ວຕໍ່ມາມັນຕ້ອງກົດເອົາໂຕນີ້ ເພື່ອໃຫ້ບັນທຶກໂຕເທິງນີ້ເສຍກ່ອນ ກົດເອົາ ມັນບັນທຶກແລ້ວ ນີ້ເຮົາກໍຄລິກເຂົ້ານີ້ ເລືອກເອົາໂຕນີ້ເລີຍ ກົດເຂົ້າ Install ແລ້ວມັນຈະຖາມປຶບແບບນີ້ ມັນຖາມແບບນີ້ ມັນຈະຖາມວ່າ USB ນີ້ນະ ມັນທຳການສຳເລັດແລ້ວນະ successfully install ແບບຕິດຕັ້ງສຳເລັດ ມີແຕ່ press enter ເນາະ ເຮົາກໍ press enter ທີ່ໜ້າຄີບອດຂອງຄອມພິວເຕີເນາະ ເຮົາກໍ press enter ແລ້ວມັນສຳເລັດ ແລ້ວກໍປິດເລີຍເນາະ. ຊັ້ນມັນສຳເລັດແລ້ວເນາະ ສຳເລັດແລ້ວກໍມາຮອດຕົວນີ້ອີກ ກັບໄປໃສ່ໄຟລ໌ທີ່ເຮົາແຕກອັນຕິດຕັ້ງນັ້ນເນາະ ແລ້ວກໍຢ່າລືມເດີເນາະ ກົດເອົາສອງຕົວນີ້ເນາະ ກັອບປີ້ເອົາສອງຕົວນີ້ເນາະ ກັອບປີ້ເອົາແຕ່ສອງຕົວນີ້ເດີ ເບິ່ງຊື່ດີໆເດີເນາະ ມັນຈະມີຊື່ຕ່າງກັນເນາະ ນະ menu.lst ແລ້ວກໍ grldr ນະ ກັອບປີ້ເອົາສອງຕົວນີ້ເນາະ Control C ໄປວາງໃສ່ USB boot ເນາະ ເປັກໃສ່ນີ້ເລີຍ ໂອເຄ ສຳເລັດ. ຕໍ່ມາຂັ້ນຕອນທີສອງເນາະ ຄືຍັງເຫຼືອຕົວນີ້ ຍັງເຫຼືອ Hiren Boot ຍັງເຫຼືອ Hiren Boot ຕົວນີ້ ເຮົາຕ້ອງໄດ້ແຕກໄຟລ໌ຂອງ Hiren Boot ຕົວນີ້ ເຮົາກໍແຕກໄຟລ໌ທີ່ນີ້ເລີຍເນາະ ແຕ່ວ່າການແຕກໄຟລ໌ຂອງ Hiren Boot ຕົວນີ້ມັນຈະຊັກຊ້າເນາະ ເພາະວ່າ Hiren Boot ຕົວນີ້ມັນຈະໜັກເນາະ ຊັ້ນມັນຈະແຕກໄຟລ໌ດົນ ຈະດົນໜ້ອຍໜຶ່ງ ແລ້ວເພື່ອບໍ່ໃຫ້ຊັກຊ້າເສຍເວລາເນາະ ໃນການລໍຖ້າການແຕກໄຟລ໌ຂອງ Hiren Boot ຕົວນີ້ ເຮົາຈະໄປເບິ່ງວິທີດາວໂຫຼດໂຄດເລີຍເນາະ. ໃນນີ້ຂ້າພະເຈົ້າໄດ້ດາວໂຫຼດເອົາໂຄດຂອງ Windows ນີ້ນະ ຂ້າພະເຈົ້າໄດ້ດາວໂຫຼດເອົາໂຄດຕົວນີ້ອອກມາແລ້ວ ໂຄດຕົວນີ້ມັນ ຂ້າພະເຈົ້າຈະດາວໂຫຼດເອົາໂຄດຂອງ Windows 7 ເນາະ ຂ້າພະເຈົ້າໄດ້ທຳການດາວໂຫຼດມາສອງໂຕແລ້ວ ຄື Windows 7 ແລະກະ Windows 10 ເນາະ ນີ້ໂຄດຂອງ Windows 10 64 ບິດ ແລະກະ Windows 7 Windows 7 64 ບິດຄືກັນເນາະ ແລະຊັ້ນ ຂ້າພະເຈົ້າຈະພາກັນໄປວິທີດາວໂຫຼດເລີຍເນາະ ຄືຍົກຕົວຢ່າງຊີ້ເດີ ຍົກຕົວຢ່າງເນາະ ໂອເຄ ນີ້ນະ ກັອບປີ້ເອົາ ແລ້ວກະຂ້າພະເຈົ້າຈະຖິ້ມລິງຕົວນີ້ປະຢູ່ທີ່ຄລິບ ໃຕ້ຄລິບນີ້ ທຸກຄົນຕ້ອງການດາວໂຫຼດອີ່ຫຍັງກໍເຂົ້າໄປເລີຍເນາະ ຂ້າພະເຈົ້າຈະຂຽນເປັນລາຍລະອຽດເລີຍ ຕົວນີ້ Enter ແລ້ວກໍເຂົ້າມາເລີຍ. ມັນຈະແບບນີ້ເນາະ ໜ້າຕາແບບນີ້ ແລ້ວກໍມີແຕ່ຄລິກລູກສອນນີ້ ຫຼືວ່າຄລິກລູກສອນນີ້ກໍໄດ້ເນາະ ຄລິກລູກສອນນີ້ເດີ ຄລິກລູກສອນນີ້ດາວໂຫຼດເລີຍເນາະ ແຕ່ຂ້າພະເຈົ້າມັນຈະດາວໂຫຼດໄດ້ແລ້ວ ມັນຈະບໍ່ໃຫ້ຊັກຊ້າເສຍເວລາ ຊັ້ນຂ້າພະເຈົ້າກໍ ທຸກຄົນກໍລອງໄປດາວໂຫຼດເບິ່ງ ຖ້າວ່າດາວໂຫຼດບໍ່ໄດ້ແລ້ວກໍແຊັດຫາເລີຍເນາະ ບອກເລີຍ ຂ້າພະເຈົ້າຈະມາແກ້ໄຂວິທີນັ້ນນະ ຕອນນີ້ມັນຈະແຕກໄຟລ໌ສຳເລັດ ຫຼັງຈາກ Hiren Boot ແຕກໄຟລ໌ສຳເລັດເນາະ ເຂົ້າໄປເປີດເບິ່ງເລີຍເນາະ ເຂົ້າໄປເບິ່ງເລີຍນະ ມັນຈະມີແບບໜ້າຕາແບບນີ້ ທຸກຄົນກັອບປີ້ທັງໝົດເລີຍເນາະ ຄລິກກັອບປີ້ນີ້ນະ ກັອບປີ້ທັງໝົດນີ້ໄປວາງໃສ່ USB ນີ້ ໂອເຄ ວາງໃສ່ເລີຍ. ແລ້ວຫຼັງຈາກທີ່ເຮົາວາງສຳເລັດນີ້ນະ ແລ້ວ USB boot ຕົວນີ້ມັນຈະ USB boot ຕົວນີ້ນະ ມັນຈະສາມາດຕັ້ງໄດ້ແລ້ວເດ້ເນາະ ມັນຈະມີແຕ່ສ່ຳນີ້ ວິທີຕິດຕັ້ງ USB boot ນະ ມັນງ່າຍໆໄດ້ຊື່ໆເນາະ ມັນບໍ່ໄດ້ຍາກຫຍັງເນາະ ສຳຄັນຫັ້ນເປັນວິທີຕິດຕັ້ງ Windows ເນາະ ມັນກໍຫາກບໍ່ໄດ້ຍາກປານໃດເນາະ ຊັ້ນແຕ່ລະຄົນເນາະ ຕ້ອງການຕິດຕັ້ງຫັ້ນກໍເບິ່ງວິທີນີ້ ເຮັດຕາມແບບນີ້ ມີຂໍ້ໃດທີ່ຍັງບໍ່ທັນເຂົ້າໃຈ ກະລຸນາຖາມໄດ້ ຫຼືວ່າຄອມເມັນໄດ້ເນາະ ແລ້ວກໍຢ່າລືມກົດໄລ ກົດແຊເນາະ ຢ່າລືມກົດຕິດຕາມເນາະ ເພື່ອຈະ ອອກວິດີໂອໃໝ່ໆມາໃຫ້ເບິ່ງອີກເນາະ ແຕ່ລະຄົນ. ມີແຕ່ລໍຖ້າໂຕນີ້ເນາະ ລໍຖ້າໂຕນີ້ແລ່ນຜ່ານເນາະ. ມັນຈະໃຊ້ເວລາດົນປະມານ 2-3 ນາທີນີ້ແຫຼະ. ແລ້ວຫຼັງຈາກທີ່ເຮົາກັອບປີ້ອອກມານີ້ນະ ກັອບປີ້ອອກມາໃສ່ຄອມນີ້ ມັນສຳເລັດນະ ມັນຈະເປັນ USB ນີ້ນະ. ໂອເຄ ມັນຈະຢູ່ທີ່ນີ້ແລ້ວ. ຕອນນີ້ແມ່ນພໍພຽງແຕ່ລໍຖ້າການ USB ນີ້ແລ່ນສຳເລັດເນາະ. ເພາະວ່າຕອນນີ້ມັນຈະປ່ຽນລວງເນາະ ເພາະວ່າມັນຈະປ່ຽນຕັ້ງແຕ່ A ຮອດ Z. ດົນເນາະ ດົນເຕີບເນາະ ມັນຈະຊັກຊ້າເນາະ. ຕອນນີ້ມັນຈະແລ່ນໄປໜ້ອຍໜຶ່ງແລ້ວ ລໍຖ້າເນາະ ລໍຖ້າໂຕນີ້ແລ່ນ ແລ່ນຈົນສຳເລັດ. ຫຼັງຈາກທີ່ສຳເລັດແລ້ວ ຖອດ USB ອອກ ແລ້ວກະອອກແນ່ເນາະ ຖອດອອກ ຖອດອອກແລ້ວກະເອົາກັບເຂົ້າມາໃສ່ອີກ. ໂອເຄ ມັນລໍສຳເລັດແລ້ວເນາະ ນະ ມັນສຳເລັດແລ້ວກະຢ່າລືມຄລິກໂຕນີ້ອີກເດີ ຢ່າລືມ ບໍ່ຕ້ອງຄລິກສະກິບນີ້ເດ້ ຕ້ອງຄລິກໂຕເທິງໆນີ້ນະ ມັນຈຶ່ງສຳເລັດເນາະ. ໄດ້ ໂຕນີ້ມັນສຳເລັດແລ້ວ ເຂົ້າໄປເບິ່ງ ມັນຈະມີຮູບຮ່າງໜ້າຕາແບບນີ້ນະ. ໂຕນີ້ມັນຈະເປັນ USB ຫຼັງຈາກນັ້ນເຮົາຕ້ອງຖອດ USB ອອກເດີ ຖອດ USB ໂຕນີ້ອອກເນາະ ຖອດອອກແລ້ວກະສຽບຄືນໃໝ່ເນາະ ຖອດອອກ ໂອເຄ ອອກແລ້ວ ເອົາສຽບຄືນໃໝ່ອີກນະ. ແນ່ ອອກມາໜ້າຕາມັນຈະເປັນແບບນີ້ເນາະ ມັນຈະອອກມາເປັນ USB ນະ ມັນຈະປ່ຽນເລີຍເນາະ ມັນຈະປ່ຽນເປັນໂຕນີ້ເລີຍ ສະແດງວ່າເຮົາຕິດຕັ້ງສຳເລັດເນາະ. ເຮົາສາມາດເອົານຳໃຊ້ USB ໂຕນີ້ໄປບູດເອົາຄອມຂອງແຕ່ລະຄົນນັ້ນ ເອົາໄປບູດເລີຍເນາະ ສາມາດບູດແລ້ວກໍຕິດຕັ້ງ Windows ໄດ້ເລີຍເນາະ. ຊັ້ນຕອນເຮົາໄປບູດຫັ້ນກໍຢ່າລືມເດີເນາະ ກົດເອົາກົດຂອງ Win ນີ້ນະ ໄປໄວ້ຢູ່ທີ່ຊ່ອງຂອງຊ່ອງ D ຫຼືວ່າຊ່ອງ ໄວ້ທີ່ຊ່ອງ D ເດີເນາະ ຄືໂຕນີ້ເລີຍເນາະ. ສົມມຸດຄອມມັນຈະເປັນແບບນີ້ ເຮົາຕ້ອງເອົາອັນກົດໂຕນີ້ນະ ໄປໄວ້ຢູ່ທີ່ຊ່ອງ D ໂຕນີ້ ເພື່ອເຮົາຈະບູດເອົາຂໍ້ມູນກັບກູ້ຄືນມາໄດ້ເນາະ. ຊັ້ນວິທີຕິດຕັ້ງ Windows ເນາະ ມື້ນີ້ແມ່ນວິທີຕິດຕັ້ງ USB ເນາະ ແລ້ວຈະມາສິ້ນສຸດຮອດນີ້ເນາະ. ແລ້ວແຕ່ລະຄົນມີຫຍັງເນາະ ບໍ່ທັນເຂົ້າໃຈ ກະລຸນາຄອມເມັນໄດ້ເນາະ ແລະກໍຢ່າລືມເນາະ ກົດໄລ ກົດ Subscribe ໃຫ້ແດ່ເນາະ ເພື່ອກົດຕິດຕາມໃຫ້ແດ່ເນາະ ເພື່ອຈະເບິ່ງວິດີໂອໃໝ່ໆຂ້າງໜ້າ ແລ້ວກໍຈະມີວິດີໂອໃໝ່ໆມາເບິ່ງ ແລ້ວທຸກຄົນຈະເຫັນເນາະ. ແລ້ວນັກສຶກສາ ນັກຮຽນນັກສຶກສາທຸກຄົນເນາະ ຢາກຮູ້ຫຍັງກໍແຊັດຫາຄອມເມັນໄດ້ເນາະ ຈະມາສອນວິທີໃໝ່ໆໃຫ້ເລີຍເນາະ ວິທີໃໝ່ໆງ່າຍດາຍໃຫ້ເລີຍເນາະ. ແລ້ວວິທີລົງ Windows ລາຍລະອຽດວິທີລົງ Windows ມັນຈະມາບອກວິດີໂອຂ້າງໜ້າເນາະ. ວິດີໂອຄັ້ງນີ້ແມ່ນຈົບສ່ຳນີ້ເນາະ. ຂໍຂອບໃຈເນາະ ທຸກຄົນເນາະ ຢ່າລືມກົດໄລ ກົດຕິດຕາມໃຫ້ແດ່.